ວາງງານໃຫ້ແລ້ວ ຖ້າເຮັດງານໄດ້ເຊັ່ນນັ້ນກໍ ຖືວ່າຜ່ານນີ້ກໍ ໂອ້ ຖືວ່າໂອເຄແລ້ວ ຖືວ່າຜ່ານເກນນະ ຄັນຊິເວົ້າກັນ. ບໍ່ ນ້ຳມັນຍັງກໍມັນບໍ່ຕິດ. ບໍ່ ນ້ຳມັນໝົດຢູ່ແລ້ວ ເຮົາເປັ່ງໝົດແລ້ວນ້ຳມັນ. ນ້ຳມັນເປັ່ງເບິດແລ້ວ. ໂດຍ. ເອົາແນ່ຊັ້ນ ລຽງໄວ້ ເຫຼືອຢູ່ປະມານ 60 ພຸ້ນບໍ່ຈັກ ອັນນີ້ເນາະ. 70 ຄືວ່າ ຜູ້ 70 ກ້ອນພຸ້ນ ປ້າ ເຮົາສັ່ງມານີ້ 300 ກ້ອນເນາະ. ໂດຍ. ບາດນີ້ເນາະ ຖົມໄປໃຫ້ມັນເປັນຄືເກົ່າບາດນີ້ເນາະ. ໂອ້ຍ ອ້າຍນີ້ໃໝ່ກ່ອນ ຖ້າເຮົາບໍ່ປັບບໍ່ປຸງ ມັນກະຄືເວົ້າແຫຼະເນາະ ມັນກະຫົກກະເຮື້ອ. ເອົາອີ່ດອກບາດນີ້ ບາດຊິແລ້ວເລີຍອີ່ດອກບາດນີ້ເນາະ. ໂດຍ. ແກ້ໄຂປັບປຸງເອົາ. ເອົາເລື່ອງແຮ່ ເລື່ອງອັນນີ້ ເລື່ອງຊາຍກະຈັ່ງເກັບມ້ຽນໃຫ້ໄວ້ເປັນລະບຽບຮຽບຮ້ອຍເນາະ. ໂດຍ. ເພາະວ່າໂຕນີ້ມັນຍັງໄດ້ໃຊ້ງານໄດ້ຢູ່ເດ້ພວກນີ້. ໂດຍ. ກັບດິນບລັອກ ແລ້ວກະເປັນເສດໄມ້ເສດຕອກຫຍັງຕ່າງໆເນາະ. ເອົາ ພີ່ນ້ອງເນາະ ກະມາພົບມາເຈີກັນອີກຄືເກົ່າເດີເນາະ ຖືວ່າມາຕໍ່ກັນເນາະ. ຄລິບນີ້ກະຈະມາແຈ້ງຍອດສຳລັບທາງເລື່ອງຫ້ອງນ້ຳນີ້ແຫຼະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ ບິນ ທຸກບິນທີ່ເຮົາຊື້ ແລະ ເຮົາສັ່ງມາ ແລະ ເຮົາເກັບລວບລວມມາໄວ້ເບິດພີ່ນ້ອງເນາະ ມີຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ໂອ້ຍ ມານຳເກົ້າແທ້ນີ້ເນາະ ເຮືອນຫຼັງນີ້ ຖືວ່າມີຢູ່ເກົ້າບິນເກົ້າໃບເນາະພີ່ນ້ອງເນາະ. ຍອດກະຢູ່ໃນນີ້ເບິດແຫຼະ ບໍ່ຊຽງໄດ້ລວບລວມ ລວມເບິດເລີຍແລ້ວນະພີ່ນ້ອງເນາະ. ແຕ່ເຮົາຊິລວບລວມໃໝ່ ຢ້ານວ່າພີ່ນ້ອງ ຢ້ານວ່າລໍຟັງ ຢ້ານວ່າມັນຊິໃຊ້ເວລານານ. ທາງບໍ່ຊຽງໄດ້ລວບລວມມາໃຫ້ແລ້ວພີ່ນ້ອງເອີຍ ກະເບິດໄປເນາະ ເປັນເງິນກີບນີ້ 14,875,000 ກີບ ລວມທັງຄ່າສ້າງ ຊື້ອຸປະກອນຕ່າງໆ ແລ້ວກະເຫຼືອນີ້ແຫຼະພີ່ນ້ອງເນາະ ແມ່ນເບິດເລີຍ 14,874,000 ກີບ. ຖ້າເປັນເງິນບາດເຮົາກະຊິຢູ່ລາວໆປະມານ 24,000 25,000 ຫຼືວ່າ 23,000 ນີ້ແຫຼະພີ່ນ້ອງເນາະ. ຕາມເຣດເງິນອັນນີ້ນະພີ່ນ້ອງເນາະ ເຣດເງິນເຣດຂຶ້ນເຣດລົງ ແຕ່ວ່າຄ່າວໆກໍປະມານ 24,000 ຊະ ເຜື່ອໄວ້ເນາະພີ່ນ້ອງເນາະ. ແຕ່ວ່າເລື່ອງຫ້ອງນ້ຳນີ້ ໄມ້ນີ້ ເຮົາເອົາໄມ້ເກົ່ານຳໄດ໋ພີ່ນ້ອງເອີຍເນາະ. ໄມ້ອັນຂຶ້ນສີຍົວນີ້ ສີຍົວມີຢູ່ໜຶ່ງ ສອງ ສາມໂຕ. ສີຍົວນີ້ເອົາໄມ້ຈາກເຮືອນເກົ່າມາໃສ່ໃນນີ້ນະພີ່ນ້ອງ. ແຕ່ວ່າເຮົາເອົາຊື້ໃໝ່ເບິດ ລວມເບິດເລີຍນະ ກໍເບັດເສັດເບິດເລີຍ ກໍຊິປະມານ 24,000 ນີ້ແຫຼະ ຖ້າເປັນເງິນບາດພີ່ນ້ອງເນາະ. ລວມທັງຄ່າສ້າງຄ່າຫຍັງ ເງິນກີບເຮົາກໍຊິປະມານ ຕີໄປກໍນີ້ແຫຼະເນາະ 14,800,000 ນ້ອຍໆ. ຖ້າຊິໃຫ້ພໍດີພໍງາມເລີຍກະ ມັນສ່ຳນີ້ໜຶ່ງກະ 15 ລ້ານເນາະ 15 ລ້ານກັບ 24,000 ປະມານນີ້ແຫຼະພີ່ນ້ອງເອີຍເນາະ. ເອົາ ກໍຖືວ່າປະມານນີ້ພີ່ນ້ອງ ເລື່ອງຫ້ອງນ້ຳຫ້ອງໃນ ສຳລັບທາງອາເຈືອງທີ່ເຮົາຕິດຕາມ ແລ້ວກະລຸ້ນນຳກັນມາເນາະ ຈົນແລ້ວຈົນທົ່ວເນາະພີ່ນ້ອງເນາະ. ອຸປະກອນກໍຍັງເຫຼືອຫຼາຍສິ່ງຫຼາຍຢ່າງຢູ່ ເປັນເຫຼັກກໍຍັງເຫຼືອນຳ ແລະ ທໍ່ເນາະ ແຕ່ວ່າມັນເຫຼືອບໍ່ຫຼາຍພີ່ນ້ອງ ເຫຼືອແບບກະປອກກະແປກເນາະ. ເອົາລະພີ່ນ້ອງເນາະ ມາເບິ່ງທາງນ້ອງເພິ່ນກຳລັງກວດຖົມ ທຳເຄຍໜ້າເບິ່ນບ້ານຢູ່ບັດນີ້ເນາະ. ກະຍອດເຮົາກໍໄດ້ແຈ້ງພີ່ແຈ້ງນ້ອງກັບປະມານສ່ຳນີ້ເດີພີ່ນ້ອງເດີເນາະ. ປະມານ 14 ລ້ານນ້ອຍໆເນາະ. ອັນນີ້ກໍໃຫ້ມັນແຫ້ງກ່ອນ ແລ້ວຈັ່ງມາແກະໂຕນີ້ນີ້ເນາະ ເພາະວ່າມັນປຽກ ມັນແກະບໍ່ໄດ້. ເຮັດຫຍັງນະ? ໂອ້ຍ ບໍ່ໄດ້ເດ້ນີ້ ກ້ອງລຸງຫັນໃສ່ຢູ່ນີ້ ມາອຶໃສ່ໄດ້ເນາະ. ເບິ່ງກ້ອງນີ້ກ່ອນ ຕະລາແຫຼະ ພະລັກເດ້ ໂນ ໂອ້ຍເນາະ. ເອົາ ຖົມແລ້ວບາດນີ້ເນາະ ນີ້ເທົ່ານີ້ກໍສະໄປໂລດຫຼາຍ. ໂດຍ. ສະຂຸດເຄຍໄປໂລດ ສາຍຢາງນີ້ເກັບກູ້ໄວ້ໃຫ້ລາວ. ໂດຍ. ບໍ່ໄດ້ໃຊ້ແລ້ວ ຖົມເຄຍເລີຍ ແຖວນີ້ນີ້ ບໍ່ຕ້ອງມາລ້າງບາດນີ້ ພຸ້ນພຸ້ນແລ້ວບາດນີ້. ໂດຍ. ໝ່ອງຫ້ອງນ້ຳພຸ້ນແລ້ວ. ຫ້ອງນ້ຳນີ້ກໍຕໍ່ໃຫ້ນ້ອງເພິ່ນເລີຍນີ້ພີ່ນ້ອງ ບໍ່ຍາກ. ມາຍັງພາກັນເຮັດຫຍັງອັນ? ກິນສົ້ມ. ຮະ? ກິນສົ້ມບໍ່ຈັກ. ກິນສົ້ມຫຍັງຄືມາກິນຢູ່ກາງຂີ້ດິນແນວນັ້ນ? ເບາະ ຮະ? ຈັກເຂົາເຮັດຫຍັງ. ໂອ້ຍ ມັນຊ່າງວ່າແທ້ເນາະ ກຸມຍຸບໆ. ເອົາ ຫັ້ນລະ ສະໄປລົງໂລດລະ ຖົມໄປໂລດ ແລ້ວເຈົ້າຫາແນວມາຄອບໄວ້ເດີ. ໂດຍ. ໂຕນີ້ນີ້. ໂດຍ ໂຕນີ້. ດຽວເດັກນ້ອຍມາເຕະຫັກເດ້. ມາເຕະຫັກ ຊິວ່າ ໂອ້ຍ ບໍ່ແຮງອີກແລ້ວເນາະ. ເອົາ ດຽວເຮົາເບິ່ງນຳນີ້ກ່ອນພີ່ນ້ອງ ແລ້ວຈັ່ງພ່ວງໄປເບິ່ງທາງເຮືອນນ້ອງສອນເນາະ ມອບໝາຍໃຫ້ທາງນ້ອງເພິ່ນທາສີ ຈັກເປັນຈັ່ງໃດແລ້ວພີ່ນ້ອງເນາະ ເປັນຈັ່ງໃດ ຈະບໍ່ແລ້ວແລ້ວບໍ່ຈັກ ບໍ່ເຄີຍທາສີຈັກເທື່ອຊ້ຳ. ໂດຍ. ເປັນຊິແນວໃດລະ. ເອົາວາງງານໃຫ້ແລ້ວ ຖ້າເຮັດງານໄດ້ເຊັ່ນນັ້ນກໍຖືວ່າຜ່ານນີ້ກໍ ໂອ້ ຖືວ່າໂອເຄລະ ຖືວ່າຜ່ານເກນນະ ຄັນຊິເວົ້າກັນ. ເນາະ ລືມເບິ່ງທາງນີ້ກໍເນາະ ຜູ້ຂັດ ບຳບຳຢູ່ ໂພດດີນີ້. ພໍແລ້ວ ມັນໄໝ້ແລ້ວ ໃຫ້ມັນເຫຼື້ອມແລ້ວ ຂັດຫຍັງກໍເລ່ຍແທ້. ໂອ້ຍເນາະ ເອົາ ຊ່ອຍກັນດີ ຂັດແລ້ວກໍໄປຝາປິດໄວ້ໃນຫ້ອງນ້ຳພຸ້ນແຫຼະບາດນີ້. ລົດຕິດເບິ່ງ ຈະວ່າໄລ່ແລ້ວບໍ່ຈັກເທື່ອ. ແມ່ນ ຮະ ບໍ່ໄດ້ ບໍ່ ລອງເບິ່ງຢູ່ຫະ ຄອນກຸ້ມແລ້ວບໍ່ຈັກ ແມ່ນ ເຈົ້າຍົກລໍ້ເລີຍບໍ່ຈັກນີ້ ເຈົ້າວ່ານ້ຳມັນເບິດບໍ່ຈັກດອກ. ບໍ່ ນ້ຳມັນຍັງກໍມັນບໍ່ຕິດ. ບໍ່ ນ້ຳມັນເບິດຢູ່ແລ້ວ ເຮົາເປັງໝົດແລ້ວນ້ຳມັນ. ນ້ຳມັນເປັງເບິດແລ້ວ. ໂດຍ. ເອົາແລ້ວຊັ້ນ ເບິ່ງມື້ອື່ນຊິໃສ່ນ້ຳມັນ. ນ້ຳມັນມາໃສ່ເບິ່ງ ຈະບໍ່ຕິດບໍ່ຈັກ. ນີ້ເດ້. ແຕ່ວ່າສຽງຢັນມັນນີ້ກໍຄ້າຍໆແບບ ຄືຍັງໂອເຄຢູ່ເດ້ ມັນກໍບໍ່ໄດ້ຫຼວມນະ ສຽງມັນກໍຍັງແໜ້ນດີຢູ່ ມັນບໍ່ໄດ້ດັງກຣຸກກຣຸກເກັກເດ້ ຄືສຽງແໜ້ນດີຢູ່. ເນາະ. ໂດຍ ຈັກມັນເປັນ ແຕ່ວ່ານ້ຳມັນ ຢ້ານແຕ່ລູກສູບນັ້ນແຫຼະ. ລູກສູບຕິດນີ້ ລູກສູບຕິດນີ້ ໂອ້ ມັນຢັນບໍ່ ນັ້ນບໍ່ໄດ້ເດ້ ມັນແຂງເກເລເດ້. ບໍ່ ແບບເຫຼັກນັ້ນມັນເຈາະ ເຈາະບ່ອນລູກສູບມັນຢູ່ຫັ້ນເດ້ ມັນເປັນຮູເດ້. ແຫວນບໍ່? ບໍ່ແມ່ນ ບ່ອນຮອງລູກສູບຫັ້ນເດ້. ບັດນີ້ມັນເປັນຮູລົມ ມັນອັນນັ້ນ ມັນຍົກລົມບໍ່ແຮງບັດນີ້. ເບິ່ງມັນດັງແກກໆ ຢ້ານໃນນີ້ແຫຼະ. ປົກກະຕິເຮົາຢັນແບບນີ້ມັນກໍບໍ່ແຂງປານນີ້. ຈັ່ງໃດເນາະ ຄັນມັນໄດ້ມັນເຕະຄືນແຫຼະຕົວນີ້. ເອົາ ຊະ ແລ້ວຈັ່ງເອົານ້ຳມັນມາໃສ່. ໂດຍ. ເອົານ້ຳມັນມາໃສ່ແລ້ວລອງເບິ່ງ ວັນນັ້ນກໍເກັບໄວ້ ນັ້ນໄປສ້ອມເນາະ. ໂດຍ. ແຕ່ວ່າລຸ້ນນຳກັນຄັນໃໝ່ດີກວ່າພີ່ນ້ອງເອີຍເນາະ ເພາະວ່າງົບກະມັນອີກແຄ່ບໍ່ ອັນນີ້ໜຶ່ງເນາະ. ໂດຍ. ຍັງອີກບໍ່ຫຼາຍ ຄັນຊິເວົ້າກະຕິດຕາມເບິ່ງທາງໝູ່ຄູ່ຫັ້ນແຫຼະພີ່ນ້ອງເອີຍ ວ່າທາງນ້ອງເພິ່ນຊິອັນນີ້ຫຼືບໍ່ ທາງລົດຈັກກະ ຖ້າມີມາກະແມ່ນວ່າ ເອົ້າ ໂຕນີ້ກະບັດເກັບໄດ້ຊ້ຳ ຫາມີງົບແລ້ວກະຈັ່ງເອົາໄປສ້ອມເນາະ. ໂດຍ. ໃສ່ສອງຄັນລົດ ອັນນີ້ບໍ່ໄດ້ແກ່ກ້ວຍກະບໍ່ປະໄດ້ເນາະ. ໂດຍ. ບໍ່ປະດອກຕົວນີ້. ປະເອົາໄວ້ສ້ອມ ໄວ້ແກ່ກ້ວຍ ໄວ້ເຮັດງານ ຄັນໃໝ່ກະເອົາໄວ້ໄປໃຊ້ວຽກໃຊ້ງານເວລາຈຳເປັນເນາະ. ໂດຍ. ມັນກໍຍັງພໍໄດ້ຢູ່ເດ້ຄັນນີ້ກະເນາະ. ເອົາ ອັນນີ້ບິນ ໂດຍ. ເອົາມາໃຫ້ເຈົ້າອັນນີ້ເດີ. ໂດຍ. ເປັນລວບລວມເຮັດຫ້ອງນ້ຳເບິດໄປ ໂດຍ 14 ລ້ານປາຍ ເງິນບາດກໍ 20,000 ປາຍ. ໂດຍ. ລວບລວມເບິດຫັ້ນແຫຼະ ອ້າຍສະຫຼຸບຍອດໄວ້ແລ້ວ ປະມານນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ເອົາເກັບໄວ້ລະ. ວ່າກັນກໍໄດ້ເນາະ. ດິນບລັອກເຮົາກໍເກັບເຂົ້າມາໄວ້ລຽງໄວ້ໃນພີ້ບາດນີ້ເດີລະ. ໂດຍ ເດີ. ໂດຍ. ຫຼືວ່າເອົາໄວ້ຂ້າງຫ້ອງນ້ຳກໍໄດ້. ໂດຍ. ມຸມໃດ ເຈໃດ ກໍຈັ່ງວ່າກັນ ຈະວ່າງພຸ້ນລະ ຈັ່ງອັນນີ້ກໍໄດ້. ໂດຍ. ລຽງໄວ້ ເຫຼືອຢູ່ປະມານ 60 ພຸ້ນບໍ່ຈັກອັນນີ້ເນາະ. 70 ຄືວ່າ ຜູ້ 70 ກ້ອນພຸ້ນ ປ້າ ເຮົາສັ່ງມານີ້ 300 ກ້ອນເນາະ. ໂດຍ. 300 ກ້ອນ ເຫຼືອແຕ່ 70 ມັນກໍ ໝົດ 200 230. ຊິໃຊ້ຢູ່ປະມານ 230 ກ້ອນເນາະ. ໂດຍ. ນີ້ພີ່ນ້ອງເອີຍ 230 ກ້ອນ. ຊາຍເຮົາກໍເລີຍຈັ່ງຊວນໄປພຸ້ນ. ໂອ້ ຄັກແລ້ວນີ້ ລ້າງຖ້ວຍບ່ວງຢູ່ນີ້. ໂດຍ. ໄດ້ການໄດ້ແລ້ວນີ້. ຄັກແລ້ວບາດນີ້. ບືນມາມັນແຫ້ງຄັກໆ ແລ້ວຈັ່ງເຄາະອອກ ເຄາະເອົາໄມ້ອອກ ແລ້ວລຽງວຽງໄວ້ດີໆ ແລ້ວກໍຈັ່ງເອົາດິນຊາຍເອົາໃສ່ຂອບມັນ ມັນຈັ່ງບໍ່ແຕກ. ໂດຍ. ໃສ່ມັນແຫ້ງແລ້ວກໍເອົານ້ຳຂັດໆ ສີດໃສ່ແຖວນີ້ ມັນລ້າງ. ໂດຍ. ວ້າຍ ເບິດເທົ່ານັ້ນ. ອັນນີ້ລະ ນີ້ກໍຈັ່ງຫາແນວມາຈູດບາດນີ້ເດີ. ໂດຍ. ກວດລົງພຸ້ນຈູດຄືເກົ່າເຈົ້າຫັ້ນແຫຼະ. ແລ້ວບາດນີ້ ນີ້ນະ ນີ້ແຖວນີ້ໃຫ້ມັນງາມ. ນ້ຳແຖວນີ້ສີດໃສ່ ສີດໃສ່ ຖັງໃສ່ໂລດແຖວນີ້ ໃຫ້ມັນຄຸອອກມາ ທຳຄວາມສະອາດ. ໄດ້ແລ້ວ ເຫຼືອແຕ່ແປ້ນລົມຫັ້ນແຫຼະແຜ່ນໜຶ່ງ. ໂດຍ. ແປ້ນລົມບັດມັນບໍ່ມີ ມີແຕ່ວ່າບັດມີງົບພຸ້ນລະ ດຽວຈັ່ງຫາມາໃສ່. ໂດຍ. ກັບອັນວ່າຕົວຂອບຂ້າງມັນກໍຍັງຢູ່ເດ້. ໂດຍ. ຖ້າວ່າເຈົ້າເຮັດໄດ້ກໍຊື້ອັນນ່າແປ້ນປູມາແຜ່ນໜຶ່ງ. ໂດຍ. ໄປຕອກໃສ່ຝັ່ງນະ ໃຫ້ມັນພໍດີສ່ຳກັນ ຫັ້ນກໍຕັດອອກ ແລ້ວກໍເອົາຂອບຕົວນັ້ນຈັບໃສ່ຫັ້ນ ຍິງແບບນີ້ຄືເຂົາເຈົ້າເຮັດນີ້ກໍ ໂດຍ ຈົບລະ ໄດ້ລະ. ມັນກະເທົ່າໃດ ແຜ່ນລະແສນເທົ່າໃດ 130,000 ມັນຄື 150,000 ແຫຼະ ປະມານນັ້ນແຫຼະ. ທໍ່ນີ້ເອົາໄວ້ພຸ້ນລະ ໄວ້ໃຕ້ຕາລ່າງເຂົາເຈົ້າ. ຫ້ອງນ້ຳຫ້ອງໃນກໍຕໍ່ຟືນຕໍ່ໄຟໃສ່ບາດນີ້ ອາບນ້ຳໃນຫ້ອງນ້ຳບາດນີ້ ມັນຈັ່ງບໍ່ໜາວ. ໂດຍ. ໜັກແລ້ວນີ້ ໂອ້ ຄັກໆໆ. ຂອງໝວງເຮົາກັນ ແລະ ບັດມັນໃຫຍ່ກໍຈັ່ງນັ້ນພຸ້ນແຫຼະ ເປັນຫຍັງເລາະ. ໂອ້ ເນາະ ຄົນປຸ້ງນີ້ຕ້ອງຂະຫຍັນເນາະ. ລ້າງຖ້ວຍລ້າງບ່ວງ ຕ້ອງຂະຫຍັນຂັນສູ້ດີເນາະອັນນີ້. ໂອ້ ສະແດງວ່າລູກນີ້ພາເຮັດເດ້ນີ້ ເພິ່ນເນາະນີ້. ໂດຍ. ລູກນີ້ພາຂະຫຍັນນີ້ ເພິ່ນຮ້ອງ ບໍ່ຢາກຢູ່ຊື່ໆຫັ້ນນະ. ເອົາ ແລ້ວບາດນີ້ ອັນ ຊິໄປເຮັດວຽກຢູ່ບໍ່ຊະມື້ອື່ນເຄື່ອງ? ໂດຍ ໄປເຮັດວຽກແລ້ວ. ໄປຈັກໂມງລະ? ແຕ່ 8 ໂມງ 7 ໂມງ. ເຂົ້າທ່ຽງກໍກິນຢູ່ພຸ້ນເລີຍບໍ່? ໂດຍ. ແມ່ນຕອນແລງພຸ້ນແຫຼະມາກໍເນາະ. ໂດຍ. ເອົາລະ ມີວຽກງານກໍເຮັດວຽກກ່ອນກໍໄດ້ ເພາະວ່າທາງນີ້ມັນກໍເບິດວຽກຢູ່ເດ້. ໂດຍ. ມີເກັບຕົກໄປຫັ້ນແຫຼະບາດນີ້ ມີຫຍັງເພີ່ມເຕີມກໍຈັ່ງວ່າຈັ່ງຄຸຍກັນ. ຄັນວ່າເວົ້າເຖິງນີ້ ຄັນວ່າຄືມີໄມ້ເນາະ. ໂດຍ. ໄມ້ຫຼັກຮົ້ວໄດ້ປະມານຊ່ຳເສົາຊ່ຳຫຍັງນີ້ບໍ່ມີບໍ່ລະ? ໃນປ່າໃນດົງເຈົ້າ ໝ່ອງທີ່ ມີຢູ່ ໄຮ່ທີ່ນາເຈົ້າ ຄັນໄປເອົາ ໄປຕັດມານີ້ເຮັດຫຼັກຮົ້ວອ້ອມເຮືອນນະ. ໂດຍ. ມີຢູ່ ແຕ່ວ່າ ເນາະ ມັນຈຶ່ງ ຄັນວ່າເຈົ້າໄດ້ຮົ້ວນີ້ງາມເດ້ ເຮືອນເຈົ້ານີ້. ໂດຍ. ຮົ້ວອ້ອມເດ້ນີ້ ປະມານຈັກ 2 ແມັດຊະ. ໂດຍ. ຫຼັກ 2 ແມັດ ແລ້ວຝັງລົງຈັກ 30 ປະມານຈັກ 50 ຫຼັກນີ້ກໍໄດ້ແລ້ວ. ໂດຍ. ຝັງຫຼັກອ້ອມນີ້ ຫຼັກໄມ້ນີ້ກໍ ໂອ້ ທົນຢູ່ດອກ ວ່າມີໄມ້ຫັ້ນນະ ແບບບໍ່ຕ້ອງຊື້. ໂດຍ ແບບໄມ້ແກ່ນມີຢູ່. ໄມ້ແກ່ນແບບໄມ້ລູກດອກນະ. ໂດຍ. ຝັງອ້ອມນີ້ ໂອ້ ຢູ່ບ້ານອ້າຍມີແຕ່ນິຍົມແບບຊັ້ນໃດ໋ ມັນທົນຄັກ. ຫຼັກປູນເຂົາເຈົ້າບໍ່ໄດ້ຄ່ອຍຢາກເຮັດປານໃດໃດ໋. ແຕ່ວ່າບໍ່ມີເວລາໄປເອົາ. ຄັນໄດ້ໄປໄຮ່ໄປສວນຊິຫາເມືອເທື່ອລະສອງອັນສາມອັນ. ມັນເວົ້າເວລາເນາະ. ໂດຍ. ວ່າໄດ້ເວລາບໍ່ມີ. ມີຫຍັງນະ ສຽງດັງແທ້? ໂອ້. ມັນ. ໂອ້ ມັນກະຂຸດໄປກໍຍັງມີເນາະ ຫົວມັນກະໂພດແຫຼະນີ້. ຍິງດິບ. ເອົາລະ ຖົມໄປບາດນີ້ເນາະ. ໂດຍ. ແຖວນີ້ກໍໃຫ້ມັນເປັນໜ້າບ້ານໄປເລີຍບາດນີ້ ກ້ຽງລະບັດເນາະ. ເອົາ ຕາມນັ້ນແລ້ວ ບາດນີ້ອາດຊິໄປສ່ອງຢູ່ເຮືອນທາງນ້ອງສອນກ່ອນບາດນີ້ເດີ. ໂດຍ. ພ່ວງໄປທາງນັ້ນກ່ອນ ໄປເບິ່ງ ໂດຍ ສີຂອງທາງນ້ອງເພິ່ນກ່ອນ ຈັກເປັນແນວໃດແຫຼະນີ້ເນາະ. ໂດຍ. ໂດຍ ໂດຍ ເອົາ ຢູ່ດີມີແຮງເນາະ. ໂດຍ ສະບາຍດີ. ໂດຍ ໂດຍ ເອົາ ໄປກ່ອນເດີທາງນີ້ເດີ. ສະບາຍດີເດີ. ໂດຍ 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 ເອົາ ໄປເນາະ. ພີ່ນ້ອງ ຕໍ່ກັນຢູ່ເຮືອນນ້ອງສອນບາດນີ້. ປາໂທ້ ກຸຕິກໍບໍ່ປານບາດນີ້ພີ່ນ້ອງເອີຍ ເຮັດແລ້ວ ຈັກສີໄມ້ຜາເຊລາ ຈັກລູກຕິ່ງເນາະ ມອງໄປນີ້ ເກືອມໂກຍແບບເກືອນແບບດີສີດຽວກັນເລີຍນີ້ເນາະ. ທັງເສົາເຮົາໃຕ້ຖົນຕາລ່າງນີ້ກໍຖືວ່າເຫຼື້ອມມາບໆເລີຍ. ບໍ່ໄດ້ຄິດວ່ານ້ອງເພິ່ນຊິເຮັດວຽກໄວປານນີ້ແຫຼະພີ່ນ້ອງເນາະ ຖືວ່າງານກໍໂອເຄ. ຕົງແປ້ນລົມພຸ້ນກໍທາເບິດເລີຍເທິງ. ໂອ້ ເນາະ ມັນກໍຄືໄດ້ແບບນີ້ພີ່ນ້ອງເອີຍ ວາງງານຫັ້ນແຫຼະ ຈັດແຈງເອງເລີຍ. ຄັກໆໆ ແບບນີ້ ເສົານີ້ເນາະ ມັນເປັນໄມ້ເກົ່າແກ່ ດຽວເບິ່ງໄກມັນກໍຊິແບບມືດໆຄຶ້ມໆແດ່ເດ້ພີ່ນ້ອງເອີຍເນາະ. ຕົງໜ້າຕ່າງເນາະ ໂອ້ ຢຸດຢູ່ນີ້ ໂອ້ ເຕັມທີ່ດີນີ້. ສະບາຍດີ. ໂດຍ ໂດຍ ເອົາ ເອົາ ໂດຍ ອໍ ມັນຍັງປີນຂຶ້ນໄປທາງໃດຫັ້ນນະ? ອໍ ໂທ້ ຖ້າເປັນລົມບໍ່? ເອົາ ເນາະ ນີ້ແຫຼະຄົນຈັກສວຍຈັກງາມ. ໂອ້ຍ ຜູ້ໃດເດ້ຊິມາເປັນເມຍນີ້ເນາະ? ໂອ້ຍ ເຮັດຄັກເຮັດແນ່ແທ້ເດ້ນີ້ເນາະ. ເມື່ອຍເດ້ຂ້ອຍ ໂອ້ ອອກງານຮອບດຽວແຕ່ເຊົ້າພຸ້ນ ມາກັບມາເບິ່ງຮອບນີ້ພີ່ນ້ອງເອີຍ. ໂອ້ ນີ້ຍ່າງເຊັກເບິ່ງກ່ອນ. ອັນນີ້ຮອບນີ້ຕອນເຮົາທາ ເຮົາເບິ່ງນຳກັນຮອບແລກ ອັນນີ້ເນາະ ນີ້ທັງນອກທັງໃນ ແຕ່ວ່າມັນເປັນຮອບແລກເນາະ. ດຽວຄັນວ່ານັ້ນ ມື້ອື່ນຈັ່ງວ່ານີ້ ສີຫຍັງກໍທາອີກ. ໂອ້ ຍັງຢູ່ອັນນີ້ເນາະ. ໂອ້ ນີ້ ທາຮຽບຮ້ອຍແລ້ວນີ້ເນາະ. ເອົາ ອັນນີ້ໜ້າຕ່າງ ນີ້ຂ້າງນອກຂ້າງໃນ ແຕ່ວ່ານີ້ຈຶ່ງຈະໃສ່ແປງຈິ້ມອີກໜ້ອຍໜຶ່ງ ໃສ່ລູກກິ້ງ. ເນາະ ນ້ອງເພິ່ນທາສີໄດ້ພີ່ນ້ອງເນາະ ບໍ່ໄດ້ເຍີ້ມ ບໍ່ໄດ້ຍ້ອຍ ໂອເຄຢູ່. ດຽວເກັບຕົກໃສ່ຂອບຕົງນີ້ນິດໜຶ່ງ ເລັກໆນ້ອຍໆ ນີ້. ຕົງໜ້າຕ່າງ ໃຕ້ຖົນນັ້ນທາເບິດແລ້ວພີ່ນ້ອງເນາະ ຮຽບຮ້ອຍແລ້ວເສົາ. ໂອ້ຍ ມື້ອື່ນແລ້ວແລ້ວນີ້ເນາະ. ໂອ້ ເອົາ ງາມບໍ່ງາມຈັ່ງໃດກໍຖືວ່າໂອເຄແລ້ວນີ້ກໍພີ່ນ້ອງ. ຜູ້ຍັງປີນຢູ່. ຊິຂຶ້ນໄປສ່ອງເບິ່ງກໍສ່ອງບໍ່ໄດ້ແລ້ວນີ້. ສອນ ຊິລົງມາງ່າຍຢູ່ບໍ່? ແລ້ວຕອນນັ້ນພຸ້ນບໍ່? ແລ້ວຕອນນັ້ນບໍ່ ຈັ່ງລົງມາ. ຝັ່ງນັ້ນກໍໄປທາອີກບໍ່? ຝັ່ງນັ້ນກໍໄປທາອີກບໍ່? ໂອ້ ໂອ້ ເນາະ. ເອົາ ກະໂອເຄແລ້ວນີ້ພີ່ນ້ອງເອີຍເນາະ. ດຽວມື້ອື່ນກໍໄດ້ໃຫ້ນ້ອງເພິ່ນເອົາສີຂາວມາຕັດຂອບໂຕນີ້ ລຸ້ນນຳກັນ ສີຂາວຕັດຂອບນີ້ຊິອອກມາແບບໃດບາດນີ້ພີ່ນ້ອງເນາະ. ໂຕນີ້ມັນຍັງກົມກືນກັນ ຄືວ່າຍັງບໍ່ທັນໄດ້ມີສີຂາວ. ດຽວເອົາສີຂາວມາຕັດແລ້ວມັນຊິກົມກືນ ແລ້ວມັນຊິອອກໄປແນວໜຶ່ງເນາະ. ຕິ່ງເນາະ ທາໄປແລ້ວນີ້. ໂອ້ ພື້ນນີ້ ໂອ້ ທາບໍ່ໄດ້ແລ້ວ ພື້ນນີ້ພີ່ນ້ອງ ມັນເປັນໄມ້ເກົ່າແຮງ. ໃສ ພໍ່ລາວຢູ່ນີ້ບໍ່ຈັກ. ເຂົ້າສອງກະສອບມັນຍັງບໍ່ທັນໄດ້ກິນຢູ່ເນາະ. ເລັວເນາະ ມືດເລີຍ. ຕົງຂ້າມລູກຕິ່ງນີ້ກໍມີແຕ່ວ່າ ດຽວເບິ່ງກ່ອນພີ່ນ້ອງເນາະ ຖ້າວ່າສີຂາວຍັງເຫຼືອກໍຈັ່ງຕັດເອົາ ຖ້າວ່າບໍ່ຕັດກໍໃສ່ແຕ່ຂອບເທົ່ານັ້ນກໍພໍເນາະ. ໂອ້ ດີເລີຍພີ່ນ້ອງ ຕັດຂອບຂາວໜ້າຕ່າງມື້ນີ້ຍັງຊິເປັນຕາເບິ່ງເດ້ນີ້. ໂອ້ ປີນມາທາງນີ້ລະບາດນີ້ ເອົາໃຫ້ແລ້ວເດ້ບໍ່ນີ້ເນາະ. ຍັງ ຍັງ ຮະ ຍັງຫ້ອງຄົວກັບຫ້ອງນ້ຳອີກ ຫ້ອງຄົວຫ້ອງນ້ຳອີກ. ໂດຍ ເອົາ ມົວໄປກ້ອງກັບບາດນີ້. ໂອ້ ຈິ້ມ ຈິ້ມເຂົ້າໄປ. ໂອ້ ເນາະ ເບິ່ງເດີ ເບິ່ງເດີ. ຄ່ຳຈົນມືດ. ຕີແລ້ວຄັນວ່າບໍ່ທາເປັນລົມນີ້ ມັນກໍບໍ່ເຂົ້າກັນອີກເດ້ພີ່ນ້ອງ ມັນກໍຂາວຢູ່ເດ້ບາດ. ອັນນີ້ເກັບເບິດເລີຍ. ໂອ້ ດີນີ້ ເອົາ ເອົາ ເອົາເນາະ. ມື້ອື່ນຈັ່ງມາເບິ່ງທາງນ້ອງເພິ່ນເກັບຂອບສີຂາວເນາະ. ອັນນີ້ນ້ອງເພິ່ນກໍຍັງເຮັດວຽກຕໍ່ຢູ່ພີ່ນ້ອງ. ຕໍ່ຈາກນັ້ນລະມາທາງນີ້ອີກເດ້ນີ້ ຍັງອັນນ່າ ທາງອັນຫ້ອງຄົວຫ້ອງນ້ຳພຸ້ນອີກ ນີ້ຍັງບໍ່ທັນໄດ້ໃສ່ຢູ່ເນາະ. ເອົາ ຂໍຊື່ນຊົມເນາະພີ່ນ້ອງເນາະ. ທາງນ້ອງເພິ່ນກໍບອກງ່າຍ ສອນງ່າຍ ແລ້ວກໍເຮັດວຽກກໍຖືວ່າງ່າຍເນາະ ບໍ່ໄດ້ຕິດຂັດເນາະ. ຖືວ່າວຽກງານນີ້ກໍລາບລື່ນດີເນາະ. ອັນນີ້ກໍຕາມທີ່ທາງໝູ່ຊຽງເບິ່ງນີ້ ຄືຄວາມຕັ້ງມຸກຕັ້ງໃຈທາງນ້ອງເພິ່ນແຫຼະພີ່ນ້ອງ ຄືເຮົາຕິດຕາມທີ່ຜ່ານມາ ອັນນີ້ກໍມອບໝາຍມອບງານໃຫ້ກໍເຮັດ ກໍແມ່ນຖືວ່າງານນີ້ກໍໂອເຄຢູ່ເນາະ. ໃຜກໍເຮັດແລ້ວກໍຍາມທີ່ເຮົາຢູ່ ບັດຍາມເຮົາບໍ່ຢູ່ບັດບໍ່ເຮັດຈັ່ງຊີ້ນະພີ່ນ້ອງ ມັນກໍ ໂອ້ ບໍ່ຄັກປານໃດແຫຼະນະເນາະ. ອັນນີ້ກໍຖືວ່ານ້ອງເພິ່ນເຮັດ ແລ້ວກໍບໍ່ໄດ້ລໍຖ້ານະພີ່ນ້ອງເນາະ. ໂອ້ ດີໆເນາະ. ເອົາ ດຽວຈັ່ງມາຕິດຕາມເບິ່ງນຳກັນ ຫຼັງຈາກໃສ່ຂອບຂາວແລ້ວພີ່ນ້ອງເນາະ ຂອບບານເນາະ ວ່າຊິອອກມາຮູບຮ່າງແບບໃດເນາະ. ເອົາ ມື້ນີ້ລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ. ສະ